ກອງພັນໃຫຍ່ທະຫານຮາບທີ 11 ໄດ້ໂຊຍຸດທະວິທີການຍິງປືນ. ສະບາຍດີ FC ແຟນຄລັບທຸກໆທ່ານທີ່ມາພົບມາພໍ້ກັນໃນຄລິບນີ້ ຈະພາທຸກຄົນໄປຕິດຕາມກອງພັນໃຫຍ່ທີ 11 ເນາະ. ຫວ່າງວັນທີ 2 ທັນວາທີ່ຜ່ານນີ້ກໍເປັນວັນຊາດເນາະ ທີ 2 ທັນວາ ຄົບຮອບ 50 ປີ. ຄົນລາວເຮົາທັງຊາດ ຈະຢູ່ພາຍໃນ ແລະ ຕ່າງປະເທດກະຊ່ວຍກັນເດີນທາງເຂົ້າມາພາກັນສະເຫຼີມສະຫຼອງຢ່າງຍິ່ງໃຫຍ່ ແລະ ໜຶ່ງໃນນັ້ນກໍຈະມີກອງພັນໃຫຍ່ທະຫານຮາບທີ 11 ກໍໄດ້ສົ່ງກ້ອນກຳລັງຕົນເອງເນາະ ເປັນສ່ວນໜຶ່ງໃນຂະບວນການສວນສະໜາມວັນຊາດໃນຄັ້ງນີ້ ມີຜົນສຳເລັດຈົບງາມ ແລະ ເຂົາເອີ້ນວ່າເປັນໜ້າເປັນຕາໃຫ້ກັບກອງທັບລາວເຮົາ. ແລ້ວຜ່ານມາບໍ່ກີ່ເທົ່າໃດມື້ນີ້ ທ່ານຜູ້ຊົມ FC ແຟນຄລັບ ພວກເຮົາກໍຈະໄດ້ເຫັນທັງກອງພັນໃຫຍ່ທະຫານຮາບທີ 11 ນີ້ ບໍ່ວ່າຈະລາກເອົາອາວຸດຍຸດໂທປະກອນ ບໍ່ວ່າຈະມີລົດຫຸ້ມເກາະ ລົດສະເທືອນນ້ຳສະເທືອນບົກ ອາວຸດຍຸດໂທປະກອນ ລວມທັງກຳລັງພົນ ເຂົ້າມາສວນສະໜາມ ນັ້ນກໍຄືເນາະ ສະເຫຼີມສະຫຼອງກອງພັນໃຫຍ່ທະຫານຮາບທີ 11 ນັ້ນເອງ ທ່ານຜູ້ຊົມ FC ແຟນຄລັບ. ແລ້ວຄລິບນີ້ນີ້ນະ ຂ້ອຍຈະພາທຸກຄົນໄປຊົມພາບບັນຍາກາດເນາະ ສະແດງຍຸດທະວິທີການຍິງປືນເນາະ ການຍິງປືນຕໍ່ສູ້ ບໍ່ວ່າຈະເປັນສັດຕູຢູ່ທາງໜ້າດິນ ບໍ່ວ່າສັດຕູຢູ່ເທິງອາຄານ ບໍ່ວ່າສັດຕູຈະລອຍມາທາງອາກາດ ເຂົາເຈົ້າກໍຈະໄດ້ສະແດງຍຸດທະວິທີໂຕນີ້ໃຫ້ພວກເຮົາໄດ້ເຫັນ. ກໍປາກົດວ່າສະໄໝກ່ອນນີ້ ຮູບພາບລັກສະນະແບບນີ້ຈະບໍ່ຄ່ອຍເຫັນຢູ່ໃນກອງທັບປະຊາຊົນລາວຂອງພວກເຮົາ, ແຕ່ມາຕົກໃສ່ປີ 2025 ທຸກສິ່ງທຸກຢ່າງມັນຄ່ອຍເປີດຂຶ້ນ ເປີດຂຶ້ນ ແລະ ເຮົາຫາກໍຮູ້ ໂອ້ ກອງທັບລາວເຮົາກໍມີການສະແດງແບບນີ້ເນາະ, ມີການຝຶກຝົນຫຼໍ່ຫຼອມແບບນີ້ເນາະ, ເຊິ່ງມັນບໍ່ແຕກຕ່າງຈາກຊາດອື່ນຢູ່ໃນບົນໂລກນີ້ດ້ວຍຊ້ຳໄປ. ຢາກໃຫ້ທຸກຄົນໄປຊົມຄລິບນີ້ສາກ່ອນ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ຊົມແລ້ວພວກເຈົ້າມີຄຳຄິດຄຳເຫັນຄືແນວໃດ ກໍໃຫ້ສົ່ງຂ່າວມາໃຕ້ຄອມເມັນ. ຄລິບນີ້ອາດຈະຖ່າຍບໍ່ຢູ່ໃກ້ປານໃດ ຖ່າຍໄກໆ ເພາະວ່າເປັນປະຊາຊົນຜູ້ທີ່ເຂົາເຈົ້າເຂົ້າໄປຊົມ ຖ່າຍມາ ມັນກໍອາດຈະບໍ່ໄດ້ໃຈ FC ແຟນຄລັບພໍປານໃດ. ສະນັ້ນກໍໃຫ້ທ່ານຜູ້ຊົມເຮົາບໍ່ໃຫ້ແຕກຕື່ນ ເຊິ່ງເປັນການສະແດງ. ຍິງດັງເດ້ ເຮັດຫຍັງ? ຍິງຂຶ້ນເທິງຟ້າ ລະເບີດຕົກລະຫວາ? ມັນຕົກລະ. ໄປຢຸດໄປຢືນຫັ້ນ. ໂຄດດັງເລີຍເນາະ ເຫັນບໍ່? ໂຄດດັງເລີຍຍິງ. ອາຍຸປີໜ້າມາໄດ້ໄໝ? ເກັ່ງເນາະ ດູເບິ່ງ. ມີໂຄດແຮງພີ່ນ້ອງເຫັນເນາະ ຍິງຕັບ. ມີໂຄດດັງເລີຍແມ່ງນີ້ ເຂົາຈະຍິງໃສ່ພື້ນຫວາ? ຍິງຂຶ້ນຟ້າເລີຍ. ສຽງເຈົ້າຄືຊີ້ລົງ. ບໍ່ໄດ້ແນ່ລົງລຸ່ມເດ້ລູກ ຢູ່ເບິ່ງຍຸທະວິທີເຂົາເຈົ້າ. ໂອ້ໂຫ ດັງ. ເຫັນບໍ່? ໂອ້ຍ ເພິ່ນຍັງບໍ່ທັນເຮົາ ໄປ ທີ. ພຶດຕິກຳຕົວຈິງທີ່ເຮົາ ອັນນັ້ນສະແດງບໍ່ອອກນັ້ນແຫຼະ. ເຫັນບໍ່ທຸກຄົນ? ຜູ້ໃດຄິດຄືຂ້ອຍແດ່ ຜູ້ໃດເວົ້າຄືຂ້ອຍແດ່? ຍ້ອນຫຼັງໄປປະມານ 5 ປີ ຫຼື 10 ປີຫຼັງນີ້ ໂອກາດທີ່ພວກເຮົາຈະໄດ້ເຫັນການເຄື່ອນໄຫວຂອງກອງທັບປະຊາຊົນລາວຂອງພວກເຮົາແບບນີ້ນີ້ ເກືອບວ່າບໍ່ມີເລີຍ ເກືອບວ່າເປັນສູນ ຈຶ່ງເຮັດໃຫ້ຕ່າງຊາດ ປະເທດເພື່ອນບ້ານ ກໍເຂົ້າມາດູໝິ່ນດູຖູກດູແຄນ ໂອ້ ລາວເຮົາບໍ່ມີຫຍັງດອກ ບໍ່ເຫັນການເຄື່ອນໄຫວ ອາວຸດຍຸດໂທປະກອນກໍບໍ່ເຫັນອອກມາເຜີຍແຜ່ ສະຫຼຸບລວມແລ້ວຄົງຊິບໍ່ມີຫຍັງດອກຫັ້ນນາ ຫຼາຍຊາດກໍວ່າແນວນັ້ນເນາະ. ແຕ່ວ່າປັດຈຸບັນນີ້ມັນເປັນໂລກສະໄໝໃໝ່ ໂລກປີ 2025 ທຸກຄົນມີສື່ສັງຄົມອອນລາຍຢູ່ໃນມື ທຸກຄົນມີມືຖື ແມ້ແຕ່ກະທັ່ງອ້າຍນ້ອງທະຫານຂອງພວກເຮົາ ເວລາທີ່ຕົນເອງໄປຝຶກ ໄປຊ້ອມ ໄປເຄື່ອນໄຫວໜ້າທີ່ການງານ ກະຖ່າຍອອກມາໃຫ້ບັນດາ FC ແຟນຄລັບ ໃຫ້ບັນດາປະຊາຊົນໄດ້ຮັບໄດ້ຮູ້ ເຊິ່ງມັນເປັນຄວາມຕ້ອງການຂອງປະຊາຊົນຢາກເຫັນຢູ່ແລ້ວ. ບໍ່ເຂົ້າໃຈຄືກັນ ບໍ່ວ່າຈະເປັນຫວຽດນາມ, ລາວ, ຈີນ, ເກົາຫຼີເໜືອ, ຣັດເຊຍເຫຼົ່ານີ້ນະ ຄັນຖ້າກໍລະນີວ່າເຫັນກອງທັບຕົນເອງຊື້ອາວຸດຍຸດໂທປະກອນ ສ່ວນຫຼາຍແລ້ວຈະຍິນດີປີດາ ຈະດີໃຈດ້ວຍຊ້ຳວ່າກອງທັບເຮົາມີການພັດທະນາ ແລະ ມີຄວາມເຂັ້ມແຂງ. ແຕ່ກົງກັນຂ້າມກັບໂລກເສລີ ປະເທດຊາດບ້ານເມືອງພະຍາຍາມປັບປຸງກອງທັບ ຢາກໃຫ້ມັນໃຫຍ່ຂຶ້ນ ຢາກໃຫ້ມັນເຂັ້ມແຂງຂຶ້ນ ປະຊາຊົນຄັດຄ້ານຫົວຊົນຝາ ເຊິ່ງອຸດົມການແຕກຕ່າງກັນຢ່າງສິ້ນເຊີງ. ເຊິ່ງປະເທດເຮົານີ້ ເຖິງວ່າປະເທດເຮົາຈະຈົນ ເງິນຄຳກຳແກ້ວບໍ່ມີຫຼາຍ ແຕ່ເຮົາກໍເກັບເທື່ອລະເລັກ ເກັບເທື່ອລະນ້ອຍ ເກັບໄປ 10 ປີ ຊື້ມາງວດໜຶ່ງ ເກັບໄປ 20 ປີ ຊື້ມາງວດໜຶ່ງ ອາວຸດຍຸດໂທປະກອນ ເຮົາກໍຈະໄດ້ເຫັນຄວາມແປກໃໝ່ຢູ່ໃນກອງທັບປະຊາຊົນລາວຂອງພວກເຮົານັ້ນເອງເນາະ. ເອົ້າ ຄລິບນີ້ກະບໍ່ເວົ້າຍາວ ທ່ານຜູ້ຊົມເບິ່ງແລ້ວ ຊຸມຄົນກໍພາກັນວິເຄາະ ວິເຄາະແລ້ວມີຄຳຄິດຄຳເຫັນຄືແນວໃດ ກໍແລກປ່ຽນບົດຮຽນນຳກັນໄດ້ເດີທຸກຄົນນະ. ສຳລັບຄລິບນີ້ກໍໜ້າຈະພໍ້ກັນພຽງສ່ຳນີ້ແຫຼະ ພໍ້ກັນໃໝ່ໃນຄລິບໜ້າ ສະບາຍດີ.